ຂ່າວດີອີກແລ້ວສຳລັບແຮງງານສາມສັນຊາດທີ່ເຂົ້າມາທຳງານຢູ່ທີ່ປະເທດໄທເນາະ. ສຳລັບສົງການນີ້ເນາະ ທາງການໄທກະປະກາດອອກມາເປັນທີ່ຮຽບຮ້ອຍພີ່ນ້ອງ ແຕ່ວ່າກັບບ້ານແບບຟຣີ ແບບວ່າຮັກສາສິດ. ປົກກະຕິແລ້ວ ຖ້າເປັນບັດແຮງງານນີ້ ຖ້າກັບບ້ານກໍຄືແບບວ່າຕ້ອງເສຍຄ່າຮັກສາສິດເນາະ ປະມານ 1,300 ປະມານນີ້ພີ່ນ້ອງ. ຖາມວ່າເງິນ 1,300 ຫຼາຍບໍ່? ສຳລັບເຮົາ ເຮົາຫຼາຍເດ້. ຖ້າເກີດເອົາມາໃຊ້ຢູ່ບ້ານເຮົາກໍໃຊ້ໄດ້ຫຼາຍເຕີບພີ່ນ້ອງ ກໍຊື້ນັ້ນຊື້ນີ້ຫຼາຍເນາະ ກໍປະຢັດຄ່າໃຊ້ຈ່າຍໄປອີກ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຊິມາເວົ້າເລື່ອງທີ່ວ່າ ຊ່ວງສົງການນີ້ເນາະ ຄືແບບວ່າທາງການໄທໄດ້ປະກາດອອກມາເປັນທີ່ຮຽບຮ້ອຍພີ່ນ້ອງ. ສົງການນີ້ ແຮງງານສາມສັນຊາດແບບວ່າກັບບ້ານແບບຟຣີ ແບບວ່າຮັກສາສິດເນາະ. ປົກກະຕິແລ້ວນີ້ ຖ້າຜູ້ໃດມີບັດ MOU ຖືກຕ້ອງຕາມກົດໝາຍໄທນີ້ ຖ້າກັບບ້ານກໍຊິເສຍປະມານ 1,300 ເນາະ. 1,300 ກໍຄືແບບ ໂອ້ ເງິນ 1,300 ກໍຫຼາຍເດ້ພີ່ນ້ອງ ເອົາໄປຄ່າໃຊ້ຈ່າຍຢ່າງອື່ນກໍປະຢັດໄປໄດ້ອີກເນາະ ແລ້ວກໍໄດ້ຄ່າລົດພ້ອມ ເງິນລະຫວ່າງ 1,300 ຈັ່ງຊີ້ນະ. ຊຶ່ງຢູ່ປະເທດໄທ ກໍເຮົາວ່າ ຮູ້ສຶກວ່າ ຖ້າເຮົາຈຳໄດ້ ຮູ້ສຶກວ່າມີທຸກປີເນາະ. ຖ້າເກີດຮອດຊ່ວງສົງການປຶບນີ້ ທາງລັດຖະບານໃນໄທກໍຊິແບບວ່າປະກາດແບບວ່າໃຫ້ເດີນທາງຟຣີ ແບບຟຣີຮັກສາສິດເນາະ ບໍ່ຕ້ອງເສຍເງິນຈັ່ງຊີ້ນະ. ຖືວ່າເປັນຂ່າວດີເນາະ ເພາະວ່າເງິນ 1,300 ກໍຖືວ່າຫຼາຍເດ້ພີ່ນ້ອງ ເອົາໄປໃຊ້ຈ່າຍຢ່າງອື່ນກໍໄດ້ຫຼາຍ ແລ້ວກໍໃຊ້ຊື້ຕົ໋ວລົດກັບບ້ານກໍໄດ້ ຈົນແບບວ່າສອງຕົ໋ວພຸ້ນແຫຼະພີ່ນ້ອງ ເພາະວ່າຕົ໋ວລົດກໍປະມານນີ້ 500-600 ຈັ່ງຊີ້ເນາະ 100 ກໍແລ້ວແຕ່ແບບບໍລິສັດພີ່ນ້ອງ ແລ້ວແຕ່ 500 600 ກໍມີ ແລ້ວແຕ່ເຮົາຊິເລືອກນັ່ງຈັ່ງຊີ້ນະ. ມັນກໍມີຫຼາຍບໍລິສັດເນາະ ເຮົາກໍສາມາດແບບວ່າເລືອກນັ່ງເລືອກຂີ່ລົດກັບບ້ານໄດ້ຈັ່ງຊີ້ນະ ກໍຖືວ່າເປັນຂ່າວດີພີ່ນ້ອງ. ສ່ວນເຮົາ ເຮົາກໍບໍ່ໄດ້ກັບ ໜ້າຈະບໍ່ໄດ້ກັບ ເພາະວ່າສົງການ ຮ້ານທີ່ເຮົາເຮັດ ງານທີ່ເຮົາເຮັດນີ້ອາດຈະບໍ່ໄດ້ຢຸດເນາະ ແຕ່ສຳລັບຄົນອື່ນອາດຈະໄດ້ຢຸດ ອາດຈະໄດ້ກັບເມືອຫາພໍ່ຫາແມ່ເນາະ. ບາງຄົນກໍລໍຊ່ວງແບບວ່າສົງການພີ່ນ້ອງ ບາງຄົນກໍກັບແລ້ວຊ່ວງປີໃໝ່ຈັ່ງຊີ້ ອາດຈະບໍ່ໄດ້ກັບຈັ່ງຊີ້ ຢຸດ ອາດຈະໄດ້ຫຼິ້ນສົງການຢູ່ທີ່ປະເທດໄທກໍມີ. ຊ່ວງສົງການນີ້ ເຮົາບອກໄດ້ເລີຍວ່າຄົນກັບບ້ານຫຼາຍເນາະ ເພາະວ່າເຮົາເຄີຍກັບຢູ່ເທື່ອໜຶ່ງຊ່ວງສົງການ ໂອ້ ແບບດ່ານມຸກດາຫານນີ້ແບບ ຄືແບບວ່າສຸດຍອດນະເນາະ. ຂາກັບນີ້ຍັງວ່າຫຼາຍແລ້ວພີ່ນ້ອງ ຂາລົງມາແຮງແບບວ່າຜູ້ໃດກໍແບບຢາກລົງມາ ເພາະວ່າຕ້ອງແບບວ່າເລີ່ມງານເດ້ ແບບຕ້ອງມາໃຫ້ທັນງານແບບຊີ້ນະ. ບາງຄົນອາດຈະຢຸດໄປ 4-5 ມື້ ກໍຕ້ອງກັບເຂົ້າມາທຳງານຕໍ່ຢູ່ທີ່ປະເທດໄທແບບຊີ້ນະ. ຄືແບບວ່າຄົນຫຼາຍ ເຮົາກັບເຂົ້າມານີ້ຄົນຫຼາຍເນາະ ແບບຈົນເຈົ້າໜ້າທີ່ຕຳຫຼວດທາງມຸກດາຫານທາງຝັ່ງໄທນີ້ ເພິ່ນເອົາເຕັນມາແບບກາງໃຫ້ເລີຍພີ່ນ້ອງ ແບບຢ້ານເຮົາແດດເຮົາຫຍັງ ແບບ ໂອ້ ເຮົາຮູ້ສຶກວ່າແບບ ຖືວ່າແບບໃຈດີເດ້. ຖ້າເກີດວ່າຜູ້ໃດແບບກັບຊ່ວງສົງການອາດຈະຮູ້ເນາະ ແບບເວລາລົງມາຫາ ແຕ່ສ່ວນເຮົາແບບເຮົາເຄີຍກັບແລ້ວ ພໍເຮົາລົງມາປຶບມັນແດດເນາະ ເຮົາລໍຄິວໃນດ່ານໃນຫຍັງ ມັນແບບຄົນມັນຫຼາຍພີ່ນ້ອງ ແບບຍາວຢຽດເລີຍ ແບບວ່າເຈົ້າໜ້າທີ່ທາງຝັ່ງໄທເພິ່ນກໍຊິເອົາເຕັນເອົາຫຍັງມາກາງໃຫ້ແບບກັນແດດກັນຫຍັງແບບຊີ້ນະ ເພາະວ່າຊ່ວງເມສາມັນແດດເນາະ. ຍອດເດ້ ນ້ຳໃຈຄົນໄທ ອັນນີ້ເຮົາບໍ່ໄດ້ອວຍ ບໍ່ໄດ້ເຂົ້າຂ້າງເດ້ ແບບເອົາຄວາມຈິງເນາະ ແບບວ່າຄົນໄທນີ້ແຫຼະ ແບບວ່າເປັນຫຍັງທີ່ແບບວ່າເຫັນອົກເຫັນໃຈຫັ້ນນະພີ່ນ້ອງເນາະ ມະນຸດດ້ວຍກັນຫັ້ນນະ. ເທົ່າທີ່ເຮົາສັງເກດເບິ່ງຫຼາຍໆປະເທດ ວ່າຊິເຮົາເຫັນແຕ່ປະເທດໄທນີ້ແຫຼະ ແບບເຫັນອົກເຫັນໃຈມະນຸດດ້ວຍກັນ ແບບມັກຊ່ວຍເຫຼືອແບບຊີ້ນະ ເທົ່າທີ່ເຮົາເຄີຍເຫັນມາຫັ້ນນະ. ອັນນີ້ແບບວ່າ ອັນນີ້ບໍ່ໄດ້ແບບວ່າອວຍ ບໍ່ໄດ້ແບບວ່າເວົ້າເອົາໃຈພີ່ນ້ອງຄົນໄທ ອັນນີ້ເວົ້າແບບຕາມທີ່ເຮົາເຫັນມາຫັ້ນນະ. ອັນນີ້ສ່ວນຄົນອື່ນເຫັນມາຈັ່ງໃດ ອັນນີ້ເຮົາບໍ່ຮູ້ ແຕ່ວ່າເທົ່າທີ່ເຮົາເຫັນມາ ເຮົາເຫັນແບບນີ້ແບບຊີ້ນະ ກໍປະມານນັ້ນແຫຼະພີ່ນ້ອງ. ນີ້ແຫຼະເຫດຜົນວ່າຄົນລາວເອງເຮົາກໍແບບຢາກມາທຳງານປະເທດໄທ ກໍຢູ່ໄທກໍສະດວກສະບາຍພີ່ນ້ອງ ຢູ່ແບບວ່າ ຖ້າເຮົາຢູ່ແບບບໍ່ໄດ້ສ້າງບັນຫາອີ່ຫຍັງໃຫ້ຜູ້ໃດ ບໍ່ໄດ້ສ້າງບັນຫາແບບທຳຕົວວຸ່ນວາຍອີ່ຫຍັງ ກໍບໍ່ມີຫຍັງ ກໍເໝືອນຢູ່ບ້ານເຮົາແຫຼະ. ພໍແຕ່ວ່າແບບເຮົາແບບຢູ່ຕ່າງຖິ່ນຕ່າງແດນແບບຊີ້ ກໍພະຍາຍາມແບບຢ່າສ້າງໂຕມີບັນຫາແຄ່ນັ້ນແຫຼະພີ່ນ້ອງ. ຢູ່ໄທເນາະ ກໍບໍ່ມີຫຍັງຫຼາຍ ກໍຕັ້ງໃຈຫາເງິນ ເພາະວ່າຍຸກສະໄໝນີ້ເນາະ ຍຸກເງິນນະ ເຮົາຊິເວົ້າຕະຫຼອດວ່າ ຍຸກນີ້ມັນຍຸກເງິນນະ ບໍ່ມີເງິນກໍຢູ່ບໍ່ໄດ້. ຢູ່ບ້ານນອກເຮົາຕາມຊົນນະບົດນີ້ ຍິ່ງຫາເງິນລຳບາກ ບໍ່ຮູ້ວ່າຊິຫາໃສເນາະ ເພາະວ່າແຕ່ລະຄົນຖານະຄອບຄົວອີ່ຫຍັງມັນກໍຕ່າງກັນເດ້ພີ່ນ້ອງ. ດີແຕ່ວ່າມີປະເທດໄທເນາະ ເຂົ້າມາຫາເງິນຢູ່ທີ່ປະເທດໄທ ແບບວ່າພໍມີເງິນສົ່ງກັບບ້ານ ພໍແບບວ່າມີເງິນເກັບແບບຊີ້ເນາະ. ຊ່ວງແບບວ່າ ຊ່ວງແບບປີໃໝ່ສົງການ ບາງຄົນອາດຈະຢາກກັບບ້ານ ກະກັບເມືອຫາພໍ່ຫາແມ່ ກັບເມືອຢ້ຽມບ້ານຢ້ຽມຫຍັງ ສາກແບັດ ແລ້ວກະກັບເຂົ້າມາສູ່ງານຕໍ່ພີ່ນ້ອງ. ຄືຢູ່ບ້ານເຮົາມັນຢູ່ບໍ່ໄດ້ດອກເນາະ ຖ້າເກີດວ່າເຮົາບໍ່ມີຫຍັງເຮັດຫັ້ນນະ. ເພາະວ່າຄືຢ່າງເຮົາເວົ້າຫຼາຍໆຄລິບຜ່ານມາວ່າ ຢູ່ບ້ານນອກເຮົາອະ ມັນແບບບໍ່ໄດ້ອຳນວຍຄວາມສະດວກ ແບບວ່າການຫາເງິນເນາະ ສ່ວນຫຼາຍກະຫາແຕ່ພໍໄດ້ຢູ່ໄດ້ກິນແບບຊີ້ນະ ບໍ່ມີເງິນເກັບນະ. ຢູ່ໄດ້ ຖາມວ່າຢູ່ໄດ້ບໍ່ ມັນກໍຢູ່ໄດ້ແຫຼະພີ່ນ້ອງ ແຕ່ວ່າມັນກໍພໍແຕ່ໄດ້ແບບວ່າ ມີແບບພໍແຕ່ໄດ້ຢູ່ໄດ້ກິນໄປວັນໆ ແບບຊີ້. ຖ້າເກີດວ່າມື້ໜຶ່ງເຮົາແບບວ່າເຈັບເປັນອຸ່ນມາ ຫຼືວ່າແບບຢາກໄດ້ນັ້ນໄດ້ນີ້ເນາະ ແບບວ່າສ້າງບ້ານ ຊື້ລົດຊື້ຫຍັງແບບຊີ້ ມັນກະຄ່ອນຂ້າງທີ່ຈະແບບວ່າຍາກທີ່ຈະແບບມີເງິນເປັນກ້ອນແບບຊີ້ນະ. ດີແນ່ແຕ່ແບບວ່າເຮົາແບບມາຫາຢູ່ທີ່ປະເທດໄທ ກະຫຼາຍຄົນກະປະສົບຄວາມສຳເລັດເດ້ພີ່ນ້ອງ. ບາງຄົນກະໄດ້ບ້ານໄດ້ລົດໄດ້ຫຍັງກະວ່າກັນໄປ ກະແລ້ວແຕ່ເນາະ. ກະຖືວ່າແບບວ່າເປັນສິ່ງທີ່ດີທີ່ແບບວ່າຄົນລາວເຮົາກະມີປະເທດໄທເນາະ ເປັນບ່ອນຫາເງິນແບບຊີ້ນະ. ຖ້າບໍ່ມາໄທກະບໍ່ຮູ້ວ່າຊິໄປຫາຢູ່ໃສ ເອົາຈິງໆເນາະ. ອັນນີ້ເວົ້າຕາມຄວາມເປັນຈິງຫັ້ນແຫຼະ ສຳລັບຄົນບ້ານນອກເດ້. ແຕ່ວ່າສຳລັບຄົນໃນເມືອງກະ ມັນກະຊິຕ່າງກັນພີ່ນ້ອງ. ໄກຈາກຕົວເມືອງແບບຊີ້ ມັນກະຫາເງິນຄ່ອນຂ້າງທີ່ຈະຍາກພີ່ນ້ອງ. ຄືຢ່າງເຮົາເວົ້າວ່າ ມັນກະພໍແຕ່ໄດ້ຢູ່ໄດ້ກິນໄປວັນໆນັ້ນແຫຼະ. ແຕ່ວ່າຍຸກສະໄໝນີ້ເຮົາກະຕ້ອງຍອມຮັບວ່າ ຢູ່ໃສມັນກະແລ້ວແຕ່ວ່າມັນໃຊ້ເງິນນະເນາະ. ບໍ່ມີເງິນມັນກະຢູ່ບໍ່ໄດ້ ເພາະວ່າທຸກສິ່ງທຸກຢ່າງມັນກະຕ້ອງໃຊ້ເງິນ ແລະກະຊີວິດເຮົາກະຕ້ອງດຳເນີນດ້ວຍເງິນ. ການທີ່ເຮົາຈະສຸກສະບາຍ ເຮົາກະຕ້ອງມີເງິນຫັ້ນນະ. ນັ້ນແຫຼະ ກະເຮັດໃຫ້ຄົນລາວເອງກະຕ້ອງດີ້ນລົນເຂົ້າມາຫາຢູ່ທີ່ຝັ່ງໄທເນາະ. ຊ່ວງສົງການນີ້ກະກັບບ້ານພີ່ນ້ອງ. ບາງຄົນກະກັບປີລະເທື່ອ ບາງຄົນກະໄດ້ ກະແລ້ວແຕ່. ບາງຄົນກະ 4-5 ປີຈັ່ງກັບ ກະແລ້ວແຕ່. ບາງຄົນກະຢູ່ເປັນ 10 ປີ 20 ປີກະມີ. ມັນກະແລ້ວແຕ່ຄົນພີ່ນ້ອງ. ບາງຄົນກະວ່າ ເອີ ຢູ່ໄປກ່ອນ ເພາະວ່າເຮົາຍັງໜຸ່ມຍັງນ້ອຍ ເຮົາຍັງມີເຫື່ອມີແຮງ ເອົາໄວ້ແບບວ່າເຮົາບໍ່ມີເຫື່ອມີແຮງ ເຮົາຈັ່ງກັບມາຢູ່ບ້ານຈັ່ງຊີ້ນະ ບັ້ນປາຍຊີວິດ. ເພື່ອເຖິງເວລານັ້ນເຮົາກະມີເງິນເກັບຫຼາຍ. ສຳລັບຄົນທີ່ແບບວ່າປະຢັດ ຮູ້ຈັກແບບວ່າໃຊ້ເງິນໃຊ້ຫຍັງ ອາດຈະມີເງິນເກັບຫຼາຍເນາະ. ສຳລັບຄົນທີ່ແບບພາລະທາງບ້ານບໍ່ຄ່ອຍຫຼາຍແບບຊີ້ນະ ແບບຫາເງິນກະເກັບຢ່າງດຽວແບບຊີ້ ຄືກະຊິໄດ້ເງິນແບບຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ແຕ່ສຳລັບຄົນທີ່ແບບວ່າຕ້ອງມາຫາເງິນແບບວ່າລ້ຽງລູກລ້ຽງຫຍັງແບບຊີ້ ຄືເຮົານີ້ ເຮົາມາຫາເງິນລ້ຽງລູກລ້ຽງຫຍັງ ແບບຕ້ອງສົ່ງໃຫ້ລູກ ຕ້ອງແບບນູ້ນນີ້ນັ້ນແບບຊີ້ນະ ມັນກະແນ່ນອນແຫຼະເນາະ ມັນກະຄ່າໃຊ້ຈ່າຍແຕ່ລະຄົນມັນກະແຕກຕ່າງກັນ. ຄລິບນີ້ກະບໍ່ຫຍັງຫຼາຍ ເຮົາກະຊິໄປທຳງານແລ້ວພີ່ນ້ອງ. ເຮົາກະຊິປິດຄລິບພຽງເທົ່ານີ້ເນາະ. ຂອບຄຸນພີ່ນ້ອງຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ກົດຕິດຕາມແດ່ເດີ. ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.